ກາບທັກທາຍສະບາຍດີພີ່ນ້ອງ ມື້ນີ້ນະ ສາວເພັດພາມາຫາເຫັດລະໂງກ ບໍ່ຮູ້ຊິໄດ້ຈັກດອກ ໄປນຳກັນເລີຍເນາະ ໄປຫາເບິ່ງນຳກັນເລີຍພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່ເດີ. ເຫັນເຂົາວ່າໄດ້ກໍເລີຍມາຫາ ເຫັນເຂົາວ່າໄດ້ເຫັດຫຼາຍ ເຫັດອອກຫຼາຍເດ້. ກໍເລີຍຊິມາຫາລອງເບິ່ງເດີ. ເຮົາຊິໄດ້ຫຼືບໍ່? ຈະໄດ້ຕ້ອຍ ບໍ່ໄດ້ຈັກອັນດອກ ແຕ່ເຮົາຫານະບໍ່ໄດ້ກິນດອກ. ນີ້ເຫັນແລ້ວພີ່ນ້ອງ ເຫັນແລ້ວ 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 ນີ້ ນີ້ ເຫັນບໍ່ ເຫັນບໍ່? ອ້າຍ ນີ້ໄງ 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 ເຫັນແລ້ວນີ້ໄງ ອ້ອຍ ໜຶ່ງອັນ. ເຫັນບໍ່ພີ່ນ້ອງ ເຫັນບໍ່ຕ້ອຍ? ໄດ້ອັນດຽວພີ່ນ້ອງເອີຍ ຄືຊິໄດ້ແຕ່ອັນດຽວນີ້ເລີຍແຫຼະ. ແຕ່ກີ້ມາຫາແຖວນີ້ຍັງມີເດ້ ອັນນີ້ເດັກນ້ອຍຊຸມນີ້ເຂົາກໍຫາຄືກັນ. ເຂົາບໍ່ໄດ້ຮູ້ບ່ອນຫາ. ແລ້ວວັບ ໄດ້ແຕ່ອັນດຽວໂຄໂລ. ຈະເຂົ້າໄປຫາແນວໃດຈັ່ງໃດເນາະ ເຮົາໄປຫາແນວໃດ? ພາພີ່ນ້ອງມາຫາເຫັດລະໂງກ. ບໍ່ໄດ້ຈັກອັນເລີຍ ໄດ້ແຕ່ອັນດຽວໂຄໂລຢູ່ເລີຍ. ເຫັນໄໝຄຸນຕ້ອຍ? ຕະກີ້ເຫັນເດ້ແຖວນີ້ ເຂົາເອົາໄປໝົດແລ້ວມັ້ງ ເອົາມາຊ້າໂພດເນາະ ມັນຍັງດີເດ້ ເຫັນອັນດຽວ. ເບິ່ງ ຄຸນຕ້ອຍ ໄປຫາເຫັດກໍບໍ່ໄດ້ຈັກດອກ. ມາເດີ ມາເດີ ມາເດີ. ເອີ ຕ້ອຍຫາທາງນັ້ນ ຂ້ອຍຊິມາທາງນີ້ບໍ່? ຕາດິ້ງຕາຫຼາຍເດີພີ່ນ້ອງເດີ ຫາເຫັດນີ້ມັນບໍ່ໄດ້. ແໜ ໄປຫຍັງທາງນັ້ນນະ ເຂົາຊິກັດຫາ. ເຂົາວ່າໄດ້ ມາຫາເຫັດວ່າຊັ້ນ ໄດ້ ເຫັດອອກກໍຫຼາຍວ່າ ໃຜໄປຫາທາງໃດກໍໄດ້ວ່າ. ອ້າວ ມັນຄ່ອຍມານີ້ຄືບໍ່ໄດ້. ໄປທາງໃດໝົດແລ້ວ? ອັນນີ້ລາວເຂົາບໍ່ຢາກເວົ້າເລີຍ ລູກໄປຫາເຫັດຫາຮອນ. ຕ້ອຍເຫັນບໍ່ຕ້ອຍ? ບໍ່ເຫັນຈັກອັນເລີຍ ເຮົາໃຫ້ໄດ້ກິນ. ແຕ່ກ່ອນຍັງເຄີຍໄດ້ເລີຍແຖວນີ້ ແຕ່ຕອນນີ້ໄມ່ອອກເລີຍ. ຜັກຕິວ ຕົ້ນຜັກຕິວ ອ້າວ ຄັກອີ່ຫຼີ. ມາເລາະປ່າພີ່ນ້ອງເອີຍ ຄັນວ່າມາຫາເຫັດກໍບໍ່ໄດ້ ບໍ່ໄດ້ເຫັດເລີຍ. ເກັບຜັກຕິວດີກວ່າ. ບາຍບາຍເດີພີ່ນ້ອງ ຫາເຫັດກໍບໍ່ໄດ້.